ນ້ອງອະນຸສັກບໍ່ໄດ້ຂຶ້ນເນາະ ຖືວ່າເປັນຊຸບເປີສະຕາຂອງລາວປັດຈຸບັນນີ້ ລຸ້ນນ້ອຍແທ້ ບໍ່ມີໃຜແທນທີ່ໄດ້ແລ້ວ ເພາະວ່າທາງໂຄສະນາກໍສົນໃຈຕິດຕໍ່ຊື້ຄ່າຕົວປະມານເກືອບ 200,000 ຢູໂຣແລ້ວ ຖືວ່າຫາຍາກທີ່ສຸດເນາະ ລະດັບບາເຊໂລນາຍັງສົນໃຈເນາະ ເພາະວ່ານ້ອງມີພອນສະຫວັນຫຼາຍ. ຊຸບເປີສະຕາ ນ້ອງອະນຸສັກ ບໍ່ໄດ້ຂຶ້ນ ເມສຊີ ເອົາເສີມເຂົ້າມາເດີ ເສີມເຂົ້າມາເດີ ເອັຟຊີ ທັງຫຼາຍ ຜູ້ໃດຈະເປັນຕົວຈິງ ນ້ອງອະນຸສັກ ບໍ່ໄດ້ຂຶ້ນ ຫຼືວ່າມີໂອກາດສາມາດຖ່າຍຮູບນ້ອຍໄດ້ເນາະ ພ້ອມແຈກລາຍເຊັນເນາະ ເພາະວ່າເອັຟຊີມາສອງສາມມື້ກໍບໍ່ເຫັນຈັກເທື່ອ ຫາກິນກໍຈະເປັນຈັ່ງໃດນະ ເພາະວ່າເປັນນັກເຕະທີ່ມີພອນສະຫວັນ ຜູ້ໃດກໍຕິດຕາມຕິດໃຈເພິ່ນເນາະ. ສື່ມວນຊົນນານາຊາດ ຕ່າງປະເທດໃຫ້ຄວາມສົນໃຈຂອງນ້ອງ ເປັນທີ່ໜຶ່ງຈັບຕາມອງຫຼາຍເນາະ ກໍທີມຕ່າງໆ ບາເຊໂລນາ ຫຼືວ່າຢູ່ທີ່ ໂອ້ ຕິດຕາມນ້ອງເປັນເກດແຕ່ ມື້ນີ້ເບວເກດມາເດີ ມື້ນີ້ເດີ. ມີແຕ່ໄຊນ້ອຍໆ ຕົວນີ້ໄຊໃຫຍ່ເນາະ ຕອນນີ້ກໍເບິ່ງໄປຫຼາຍເຕີບແລ້ວເນາະ ເອີ້ນວ່າໄຊນ້ອຍໄຊໃຫຍ່ ຍັງບໍ່ລົງຫຼາຍປານໃດ ລຳດັບຕໍ່ໄປ ເຊີນທ່ານຮັບຟັງສຽງເພງປ່າກັບນ້ຳ ໂດຍພັນຕີ ພູລຳ ແກ້ວມະນີ ແລະ ຮ້ອຍໂທ ຫຼານ້ອຍ ຂວັນສີລາ. ບາຍດີ ສະບາຍດີທ່ານຜູ້ຊົມ 69 ຄົນເນາະ ໄດ້ຍິນບໍ່ເຈົ້າ? ຖ້າໄດ້ຍິນແລ້ວຄອມເມັນເຂົ້າມາໃຫ້ແດ່ເດີ. ຂອບໃຈເດີສຳລັບຄຳອວຍພອນ. ຂໍໃຫ້ສະໂມສອນມີສຸຂະພາບແຂງແຮງເນາະເຈົ້າ. ໄດ້ລູກຄົນລະກີ້ບໍ່? ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຫຼືວ່າແຟນບານທຸກໆທ່ານເນາະ. ນີ້ແມ່ນບັນຍາກາດທີ່ວ່າແຟນຄລັບ ຫຼືວ່າແຟນບານຂອງ WSG ໄດ້ມາຮ່ວມຖ່າຍຮູບນຳນ້ອງໆທີມ WSG ນັ້ນເອງເນາະເຈົ້າ. ຂອບໃຈເດີ ແບັງສຸດຫຼໍ່. ແລ້ວເນາະ ສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມ ຫຼືວ່າແຟນຄລັບ ແຟນຂອງ WSG 74 ກວ່າທ່ານເນາະ ທີ່ເຂົ້າມາຮັບຊົມ ຫຼືວ່າສະພາບບັນຍາກາດຕອນນີ້ແມ່ນຢູ່ທີ່ເຢັນໆເນາະ ບໍ່ແມ່ນແລ້ວເຈົ້າເນາະ. ຖືວ່າພາບລວມຕອນນີ້ແມ່ນມ່ວນຄຶກຄື້ນເນາະ ເພາະວ່າມີນ້ອງໆ ຫຼືວ່າແຟນຄລັບຫຼາຍໆຄົນເນາະ ໄດ້ເຂົ້າມາຊື້ເສື້ອ WSG ເນາະ ຖືວ່າເສື້ອງາມຈາກສະໂມສອນ WSG ນາຄານັ້ນເອງເນາະ. ເຈົ້າເນາະ ຖ້າວ່າ ມີແຕ່ວ່າໃຫ້ທັກຫາທາງເພຈກໍໄດ້. ເນາະ ສະບາຍດີທຸກໆທ່ານ ແລະ FC ທີ່ເຂົ້າມາຮັບຊົມການໄລຟ໌ສົດຂອງພວກເຮົາ. ຖ້າຜູ້ໃດເຂົ້າມາແລ້ວກົດໄລກົດແຊເນາະ ຖ້າຜູ້ໃດຕ້ອງການຢາກໄດ້ເສື້ອເນາະ ເສື້ອ WSG ຂອງພວກເຮົາ ແມ່ນໃຫ້ຄອມເມັນແລ້ວທັກແຊັດມາເລີຍເນາະ ທີ່ເພຈເຟສບຸກຂອງ WSG ນາຄາເນາະ. ຜູ້ໃດສົນໃຈແມ່ນທັກເພຈເຂົ້າມາເລີຍເຈົ້າ ດຽວເຮົາຈະຄ່ອຍໆໄລ່ເອົາແຕ່ເທື່ອລະຄົນເນາະ ແລ້ວເຮົາຈະຈັດສົ່ງນຳຫຼັງເນາະເຈົ້າ. ໃຜສົນໃຈແມ່ນທັກເພຈເຂົ້າມາເລີຍ ພ້ອມສີແລ້ວກໍໄຊເສື້ອເນາະ ແລ້ວເຮົາຈະມີທີມງານເຮົາຈັດສົ່ງໃຫ້. ນ້ອງໆ ຊອກສັງເກດເດີ ເພາະວ່າ FC ເພິ່ນຕິດຕາມຫຼາຍ ແລ້ວເພິ່ນຈະຖ່າຍຮູບນ້ອງບິວກິ້ນ ຫຼືວ່ານ້ອງໄຊຍາ ເປັນເມັສຊີລາວເນາະ ຊອກໂຕໃຫ້ເນາະ ບິວກິ້ນ ນ້ອງບິວກິ້ນຢູ່ໃສ? FC ເພິ່ນມາຊອກຫາຫຼາຍແລ້ວເດີ. ຕອນນີ້ຢູ່ໃນບຸນນະມັດສະການພະທາດຫຼວງເຮົາກໍຄຶກຄື້ນຫຼາຍເນາະ ພາຍໃນບູດເຮົາ ສະເພາະຢູ່ພາຍໃນບູດເຮົາ ແລ້ວເຮົາຈະມີນົມໃຫ້ຊິມຟຣີເນາະ ເປັນນົມຂອງນີ້ເລີຍ ເພິ່ນຈະຕັ້ງບູດ ເພິ່ນຈະຕັ້ງບູດໃຫ້ເນາະ ໃຫ້ແຈກກິນນົມຟຣີ ໃຜທີ່ເຂົ້າມາ ໃຜທີ່ເຂົ້າມາຮັບຊົມເນາະ ເຂົ້າມາໄດ້ເລີຍເຈົ້າ. ມີເສື້ອ ມີປຶ້ມເນາະ ໄກໄປໄກມາສາມາດເລືອກຜະລິດຕະພັນຢາດົມຂອງເຮົາໄດ້ເນາະ. ເບິດແລ້ວ ໃຈດີເນາະ. ໄປໃສມາ? ທັກເພຈເຟສບຸກມາເລີຍເນາະ ຖ້າຜູ້ໃດຕ້ອງການຢາກໄດ້ເສື້ອກິລາຂອງ WSG ຂອງພວກເຮົາ. ຕອນນີ້ບູດເຮົາກໍຢູ່ພາຍໃນບຸນນະມັດສະການພະທາດຫຼວງເນາະ ໃຜຍ່າງກາຍໄປກາຍມາແມ່ນເຂົ້າມາແວ່ຮັບຊົມ ແລະ ຊື້ເສື້ອນຳພວກເຮົາໄດ້ເນາະ. ສະຖານທີ່ແມ່ນຕັ້ງຢູ່ໜ້າເວທີການສະແດງໃຫຍ່. ຜູ້ໃດຄອຍເກັ່ງ ມີນົມຟຣີໃຫ້ກິນເດີ ເພິ່ນວ່າ ມີນົມຟຣີ ຢາກໂປຣໂມດເພິ່ນວ່າ ສາມາດດື່ມຟຣີໄດ້ເພິ່ນວ່າ. ສະບາຍດີເນາະ ສະບາຍດີ 49 ຄົນ ຜູ້ໃດເຂົ້າມາແລ້ວ ຜູ້ໃດເຂົ້າມາແລ້ວ ໃຜຍັງເຫັນເບວເກດເນາະ ຕອນນີ້ເບວເກດຍັງໄປລໍຢູ່. ດຽວເຮົາຈະມາເບິ່ງບັນຍາກາດພາຍໃນງານເນາະ. າດພາຍໃນບຸນນະມັດສະການພະທາດຫຼວງ. ຖ້າທ່ານໃດ ເອັຟຊີ ທ່ານໃດເຂົ້າມາແລ້ວກໍກົດໄລກົດແຊກັນອອກໄປເນາະ. ຜູ້ໃດຕ້ອງການຢາກໄດ້ເສື້ອທີມງານ WIP ຂອງພວກເຮົາ ແມ່ນໃຫ້ທັກເພຈມາເລີຍນະເຈົ້າ, ທັກເພຈເຟສບຸກມາເລີຍ. ບອກໄຊເສື້ອເນາະ, ໄຊເສື້ອແລ້ວກໍໄຊເສື້ອພ້ອມສີນະເຈົ້າ. ໂອ້ ເພິ່ນວ່າໄດ໋ ຄັນເປັນຜູ້ແສບຜູ້ສາວນີ້ ຊື້ເສື້ອແຖມໝູ່ໂຄດໃຫ້ເລີຍ ເພິ່ນວ່າແລ້ວ. ສຳລັບເສື້ອເຮົາແມ່ນລາຄາໂຕໜຶ່ງ 250,000 ກີບເນາະເຈົ້າ. ສຳລັບທາງບູດຂອງພວກເຮົາຈະບໍ່ໄດ້ຂາຍແຕ່ເສື້ອເນາະ, ຈະມີຢາດົມ, ຈອກນ້ຳຂວດ ແລ້ວກໍເປັນກະເປົາ. ທຸກທ່ານສາມາດເຂົ້າມາເບິ່ງໄດ້ຢູ່ທີ່ບູດ WIC ຂອງພວກເຮົາ ຢູ່ທີ່ບຸນນະມັດສະການພະທາດຫຼວງເຈົ້າ. ເອົາ ຜູ້ໃດຢາກໄດ້ກັບນ້ອງໆຄົນງາມ ເຊີນເລີຍເດີ. ນີ້ກໍຈະເປັນນ້ອງໆເນາະ ທີ່ວ່າມາຊື້ເສື້ອແລ້ວ ເຮົາກໍມີການຖ່າຍຮູບເປັນທີ່ລະລຶກເນາະ ນຳນັກກິລາ. ຊຸດນີ້ແມ່ນລຸ້ນ 11 ປີເນາະ ທີ່ໄດ້ແຊ້ມຢູ່ທີ່ ສປ ຈີນມາ. ຜູ້ໃດເຂົ້າມາຮັບຊົມແລ້ວ ສະບາຍດີ 70 ຄົນເນາະ. ຜູ້ໃດຕ້ອງການຢາກໄດ້ເສື້ອ WIP ຂອງເຮົາ ແມ່ນທັກເພຈເຟສບຸກມາເລີຍເນາະ. ສຳລັບຜູ້ທີ່ວ່າບໍ່ໄດ້ມາທີ່ບຸນນະມັດສະການພະທາດຫຼວງຂອງພວກເຮົາ. ສຳລັບບູດຂອງພວກເຮົາຈະຕັ້ງຢູ່ນີ້ຈົນຮອດວັນທີ 5 ເນາະ ມື້ສຸດທ້າຍຂອງງານ. ຜູ້ໃດທີ່ວ່າ ເອັຟຊີ ຄົນໃດທີ່ວ່າມາລໍບຸນນະມັດສະການພະທາດຫຼວງເນາະ ສາມາດເຂົ້າມາເບິ່ງ ແລ້ວກໍມາຊື້ເສື້ອນຳພວກເຮົາໄດ້ຢູ່ທີ່ບູດຂອງພວກເຮົາ ຂ້າງເວທີໃຫຍ່ເນາະ ການສະແດງ ເວທີການສະແດງໃຫຍ່ເນາະ. ເຕະຄົນຂາຍໄອຕິມອີກ 1,000 ດຽວມັກໃຫຍ່ໄວໆນີ້ລະ. ນີ້ກໍຈະເປັນບັນຍາກາດພາຍໃນບູດຂອງພວກເຮົາເນາະ ນ້ອງໆກຳລັງຕີກອງຫຼິ້ນ. ນ້ອງໆ ສຳລັບລຸ້ນນີ້ຈະເປັນລຸ້ນ 9 ປີເນາະ. ເຈົ້າ ສຳລັບຜູ້ທີ່ວ່າ ເອັຟຊີ ທີ່ວ່າມາຫຼິ້ນບຸນນະມັດສະການພະທາດຫຼວງແລ້ວ ຢ່າລືມມາແວ່ອຸດໜູນທາງສະໂມສອນຂອງພວກເຮົານະ. ຈະມີເຄື່ອງກິລາ ມີທັງສອງສີເນາະ ທຸກໄຊ ທຸກໄຊ ບໍ່ວ່າຈະເປັນຜູ້ນ້ອຍຜູ້ໃຫຍ່ສາມາດໃຊ້ໄດ້ເນາະເຈົ້າ. ຕອນນີ້ຜູ້ໃດຢາກເຫັນເອັຟຊີຂອງພູເກດເພິ່ນມາແລ້ວເນາະ ເພິ່ນວ່າໄດ໋ ເອັຟຊີເພິ່ນຖ່າຍຮູບເພິ່ນມາສອງສາມຮອບແລ້ວບໍ່ເຫັນ. ເບວເກດຍັງຢູ່ນີ້ເນາະ. ເຂົ້າແລ້ວບໍ່? ຢູ່ນີ້. ເອົາ ອົາກຽດມາສຳພາດໃຫ້ເນາະ. ສຳພາດແດ່ ສຳພາດແດ່ໄດ້ບໍ່? ສຸ ສຳພາດນ້ອງເນາະ ສຳພາດນ້ອງ. ຢາກສຳພາດເນາະ ນ້ອງສັກ ຮູ້ສຶກຈັ່ງໃດເນາະ ສຳລັບທີ່ວ່າເດີນທາງ ນ້ອງສັກຮູ້ສຶກຈັ່ງໃດ ທີ່ວ່າໄດ້ມາຢູ່ຈຸດນີ້ ກໍຄືຢູ່ທີ່ບູດບຸນທາດຫຼວງໃນມື້ນີ້ເນາະ? ຮູ້ສຶກດີໃຈເນາະ ແລ້ວກະດີໃຈຫຼາຍ ມີ FC ຫຼາຍໆຄົນມາຂໍຖ່າຍຮູບນຳ. ນ້ອງອະນຸສັກມີແຟນຄລັບຫຼາຍບໍ່? ມີຫຼາຍເນາະ. ມີຜູ້ສາວນຳບໍ່? ບໍ່ມີ. ບໍ່ມີ. ນ້ອງອະນຸສັກໄດ້ເຮັດຫຍັງແດ່? ແຟນຄລັບຂໍຖ່າຍຮູບ ໄດ້ເຮັດຫຍັງນຳແດ່? ຊື້ເສື້ອ ແລ້ວກະເຊັນລາຍເຊັນໃຫ້ເຂົາເຈົ້າ. ແຈກລາຍເຊັນແມ່ນບໍ່? ສະນັ້ນເນາະ ຕໍ່ໄປນ້ອງອະນຸສັກໃນມື້ສຸດທ້າຍ. ບໍ່ແມ່ນ. ໃນອີກສອງມື້ເນາະ. ສະນັ້ນໃນອີກສອງມື້ ນ້ອງອະນຸສັກຈະຝາກເຖິງແຟນບ້ານ ຫຼືວ່າປະຊາຊົນລາວຈັ່ງໃດ ໃຫ້ເຂົ້າມາທີ່ບູດເຮົາ? ກະຂໍອັນ ຫຍັງກໍ FC ມື້ອື່ນ ແລ້ວກະອີກມື້ ມາບູດຂອງເຮົາຢູ່ທາງໜ້າເວທີເນາະ ແລ້ວກະຢາກໃຫ້ FC ເຂົ້າມາຫຼາຍໆ ມາສະໜັບສະໜູນເນາະ. ໂດຍ. ຮອດວັນທີ 5 ຍັງອີກຈັກມື້? ສອງ. ສອງມື້ເນາະ ໂອເຄ. ເນາະ ນີ້ກໍຄືເປັນບົດສຳພາດຂອງນ້ອງເບວເກດເນາະ ຖາມຄວາມຮູ້ສຶກເນາະ. ສຳລັບບູດເຮົາແມ່ນເຮົາຈະຕັ້ງຈົນຈົບງານເນາະ ຈົນຮອດວັນທີ 5 ເຮົາຈະຂາຍເຄື່ອງທຸກມື້ເນາະ ຂາຍເສື້ອທຸກມື້ເນາະ. ຜູ້ໃດສົນໃຈເສື້ອເນາະ ຫຼືວ່າສີໃສ່ ສົນໃຈເສື້ອ ຫຼືວ່າສົນໃຈເປັນໝວກ ຈະມີໝວກກະເປົາ ມີໝວກກະເປົາ ແລ້ວຈະເປັນປຶ້ມບິກ ແລ້ວກະຢາດົມ. ຜູ້ໃດສົນໃຈແມ່ນທັກເຟສ ທັກເພຈມາເລີຍເນາະເຈົ້າ ທັກເພຈມາເລີຍ. ຖ້າຢາກໄດ້ເສື້ອກະທັກເພຈມາເລີຍ ພ້ອມໄຊເສື້ອ ແລ້ວກໍສີເນາະເຈົ້າ. ດຽວທີມງານເຮົາຈະຄ່ອຍສົ່ງຫາເທື່ອລະຄົນເນາະ ຈະຄ່ອຍຕອບເທື່ອລະຄົນໄປ ແລ້ວເຮົາຈະຈັດສົ່ງໃຫ້ໄດ້ຄົບທຸກໆທ່ານເນາະເຈົ້າ. ນີ້ກໍຈະເປັນ FC ຂອງນ້ອງເບວເກດເນາະ ອະນຸສັກ ວິໄລກຸນ ເພິ່ນມາຂໍຖ່າຍຮູບນຳ. ນີ້ກໍຈະເປັນ FC ຂອງນ້ອງເບວເກດເນາະ ທີ່ວ່າມາຊື້ເສື້ອ ແລ້ວໄດ້ຖ່າຍຮູບພ້ອມ. ຢ່າລືມເນາະ FC ຄົນໃດທີ່ວ່າເຫັນໄລຟ໌ສົດນີ້ແລ້ວ ຍ່າງກາຍໄປກາຍມາ ແມ່ນມາແວ່ບູດເຮົາໄດ້ເຈົ້າ. ເນາະ FC ນ້ອງເບວເກດກໍຄ່ອຍໆ ທະຍອຍມາເນາະ ເທື່ອລະສອງສາມຄົນ. ອ້າຍ ອ້າຍ ເສື້ອແຂນສັ້ນແພງເດ້ອ້າຍ ເສື້ອແຂນສັ້ນແພງເດ້ ເສື້ອເກດດີເນາະ ແພໜາບໍ່? ໜາແລ້ວດີ ແພເກດດີເນາະ ເສື້ອນັກກິລາທຸກແພ. ດຽວເຮົາຈະເບິ່ງບັນຍາກາດໄປພ້ອມໆກັນເນາະ. ມາແມ່. ເອັຟຊີມາອີກແລ້ວນະ ສຳລັບເອັຟຊີນ້ອງເບວເກດ ໄກແຍກກັນໄປໄກມາກໍມາຫາເລີຍ. ແຕ່ວ່ານົມອັນນີ້ເພິ່ນມີນົມໃຫ້ກິນຟຣີນະ. ຈືດໂພດ. ໂອ້ຍ ແຊບ. ໄດ້ ເດ້ ໄປຖ່າຍແມ່ ດຽວຖ່າຍຮູບເນາະ ອັນນີ້ອ້າຍຖ່າຍໃຫ້ ໂທລະສັບມາ ເອີ ນີ້ໆ ໄປ ໄປ. ມື້ນີ້ທາງກອງອຸປະກອນຂອງທາງປະຊາຊົນລາວໄດ້ນຳເອົາລາຍການສະແດງທີ່ຫຼາກຫຼາຍມາສ້າງບັນຍາກາດໃຫ້ກັບພໍ່ແມ່ພີ່ນ້ອງໃນໂອກາດທີ່ໄດ້ມາພົບກັນຢູ່ໃນສະໜາມຫຼວງພະທາດຫຼວງ. ສະບາຍດີ. ພ້ອມດ້ວຍພະເດດພະຄຸນວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຂໍຈົບການສະແດງພຽງເທົ່ານີ້. ຂໍໃຈທ່ານ ຂໍໃຫ້ທ່ານເດີນທາງກັບເຮືອນດ້ວຍຄວາມສະຫວັດດີພາບ. ພົບກັນໃໝ່ໃນຄ່ຳຄືນຂອງມື້ອື່ນ. ລາຕີສຸກສັນ. ໂອເຄ ເບິ່ງຊິຈົບໄລ ພໍແລ້ວ ພໍແລ້ວ ມັນດົນແລ້ວ. ເບິ່ງສາມຫົກລ້ານ. ສະບາຍດີເນາະ ທ່ານຜູ້ຊົມເນາະ ຫຼືວ່າແຟນໆເນາະ ຂອງ WAG ທີ່ຍັງຮັບຊົມເດີເຈົ້າ. ຕອນນີ້ແມ່ນເດິກແລ້ວເນາະ ຖືວ່ານ້ອງໆກໍເມື່ອຍແລ້ວເນາະ. ເຊັ່ນດຽວກັນເນາະ ທີມງານໂຄ້ດເຮົາ ພ້ອມດ້ວຍທີມງານສະຕາຟທຸກໆທ່ານເນາະ ກໍເມື່ອຍເຊັ່ນດຽວກັນນະເຈົ້າ. ບໍ່ຮູ້ວ່າໄດ້ຍິນບໍ່ເນາະ ໄດ້ຍິນຫຼືວ່າບໍ່ໄດ້ຍິນ ຄອມເມັນແດ່ເດີ. ເຈົ້າເນາະ ຜູ້ໃດທີ່ຢາກພົບນ້ອງອະນຸສັກເນາະ ຫຼືວ່ານ້ອງເບວເກດນັ້ນເອງເນາະ ແມ່ນສາມາດມາພົບໄດ້ຢູ່ທີ່ບູດໄດ້ເດີ. ໃນມື້ອື່ນເນາະ ນ້ອງອະນຸສັກຈະມາທີ່ບູດເຊັ່ນເຄີຍເນາະ. ຢ່າລືມເນາະ ເຮົາຈະມີການສະໝັກນັກເຕະເນາະເຈົ້າ. ຖ້າຜູ້ໃດທີ່ວ່າຢາກສະໝັກ ຫຼືວ່າສົນໃຈ ຫຼືວ່າມັກຮັກນັກກິລາບານເຕະເນາະ ແມ່ນສາມາດສະໝັກໄດ້ເດີເຈົ້າ. ສາມາດສະໝັກມາໄດ້ທີ່ເບີວັອດແອັບເນາະ ຂອງຂ້າພະເຈົ້າເອງ ກໍຄືແອັດມິນນັ້ນເອງເນາະ ຫຼືວ່າໂຄ້ດເພິ່ນເນາະ ທີ່ແອັດໄວ້ແລ້ວເນາະ ຢູ່ທີ່ເບີ 02058356388 ເດີເຈົ້າ. ນ້ອງອະນຸສັກມາແລ້ວເດີ. ຜູ້ໃດທີ່ຢາກມາເບິ່ງນ້ອງອະນຸສັກແມ່ນມາໄດ້ເດີ ມາຖ່າຍຮູບນຳໄດ້ ແລ້ວກະມາຊື້ເສື້ອ ຫຼືວ່າມາອຸດໜູນນັ້ນເອງເນາະເຈົ້າ. ຖືວ່າເປັນການສະໜັບສະໜູນອີກຢ່າງໜຶ່ງເນາະ ທາງ WAG ນັ້ນເອງເນາະ ຖືວ່າເປັນການສະໜັບສະໜູນຊ່ວຍສະໂມສອນ WAG ນາຄາເນາະ ທີ່ຈະໃຫ້ນ້ອງໆສືບຕໍ່ກໍຄືໄດ້ໄປແຂ່ງຂັນຢູ່ຕ່າງປະເທດນັ້ນເອງເນາະ. ສະບາຍດີອີກເທື່ອໜຶ່ງເນາະ 40 ກວ່າທ່ານເນາະ ທີ່ເຂົ້າມາຮັບຊົມເນາະ. ເສື້ອແມ່ນລາຄາຢູ່ທີ່ 250,000 ກີບເດີເຈົ້າ. ຜູ້ໃດທີ່ວ່າສົນໃຈແມ່ນສາມາດຈັບຈອງເຂົ້າມາໄດ້ເນາະ ທາງເພຈເນາະ ຫຼືວ່າທັກຫາຂ້າພະເຈົ້າກໍໄດ້ເນາະ ທີ່ເບີ 58356388 ເນາະ ທີ່ແອັດໄວ້ແລ້ວເດີ ທີ່ປັກໝຸດໄວ້ນີ້. ໂດຍທັກຫາມາໄດ້ເດີ ຢູ່ທີ່ເບີ 58356388 ເດີເຈົ້າ. ພວກເຂົາເຈົ້າ ອັນນີ້ແມ່ນຄືສະໂມສອນ ເປັນແບບບົດສຽງນະ ອັນນັ້ນລາງວັນເພິ່ນນະ ເກືອບບັກຫຼາຍ ຫຼາຍກວ່າໝູ່ແນ່ນະ. ກະສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມ ຜູ້ໃດທີ່ວ່າມີຄວາມຄິດເຫັນ ຫຼືວ່າຄຳຄິດເຫັນ ຢາກຖາມຫຍັງ ຖາມມາໄດ້ເດີເຈົ້າ. ຫຼືວ່າຜູ້ໃດທີ່ວ່າສົນໃຈຢາກມາຄັດເປັນນັກເຕະຂອງ WAG ແມ່ນສາມາດເຂົ້າມາຄັດໄດ້ເນາະ ຫຼືວ່າທັກຫາເບີຂ້າພະເຈົ້ານັ້ນເອງເນາະ 58356388 ເດີ. ຢູ່ໃສເນາະ? ສາມາດມາໄດ້ເດີ. ຜັດກັນລະ ນັ່ງບໍ່? ເອີ ນັ່ງກໍດີເດ້. ຢືນແຕ່ອັນນັ້ນມັນນະ ປວດເບິດຂາ. ຖາມເຂົາແດ່ ເຂົາຢາກເຮັດຫຍັງ ເຮັດຫຍັງ. ມີຢູ່ 40 ປາຍ ແຕ່ເຈົ້ານາຍກໍມອດແລ້ວ. ຖືວ່າຕອນນີ້ແມ່ນແຟນຄລັບຮຸມຫຼາຍເນາະ ເພາະວ່າຮຸມຖ່າຍຮູບກັບນ້ອງອະນຸສັກນັ້ນເອງເນາະ ທີ່ວ່າໂຕເກັ່ງຂອງ WAG ນາຄາເນາະ ກໍຄືແມັດຊີລາວນັ້ນເອງເນາະ ຫຼືວ່າສາຍາຂອງເພິ່ນແມ່ນແມັດຊີລາວເນາະ. ຊື່ແທ້ເພິ່ນແມ່ນນ້ອງອະນຸສັກ ວິລະກຸນເນາະ ຫຼືວ່າຊື່ຫຼິ້ນແມ່ນເພິ່ນນ້ອງເບວເກດເນາະ ຫຼືວ່າສາຍາກໍຄືເມສຊີລາວນັ້ນເອງເນາະ. ໂອ້ ຕອນນີ້ແມ່ນແຟນຄລັບກຸ່ມເຕັມເລີຍເນາະ. ໂຕນີ້ເນາະ ສຳລັບຄຳຖາມທີ່ວ່າຮັບແຕ່ຜູ້ຊາຍບໍ່ ແມ່ນຮັບຜູ້ຊາຍເນາະ. ຖ້າວ່າຜູ້ຍິງຢາກມາສະໝັກ ແມ່ນມາສະໝັກກ່ອນໄດ້ເນາະ ແລ້ວເຮົາຈະປຶກສາທາງທີມງານໂຄດເນາະ ວ່າຈະເຮັດແນວໃດຕໍ່ເນາະ. ບາງທີເຮົາຈະມີຜູ້ຍິງເນາະ. ອັນນີ້ແມ່ນບາງທີເດີເຈົ້າ ເພາະວ່າເຮົາຈະໃຫ້ຄຳຕອບບໍ່ທັນໄດ້ເທື່ອເນາະ. ບາງທີເຮົາຈະປັ້ນເນາະ ປັ້ນແລ້ວກະປັ້ນໃຫ້ເກັ່ງໆ ແລ້ວກະໄປສາມາດໄປເຕະສະໂມສອນອື່ນໄດ້ເນາະ ຫຼືວ່າສຳລັບຜູ້ຍິງເນາະເຈົ້າ ອັນນີ້. ແຕ່ວ່າເຮົາຍັງບໍ່ທັນມີແຜນເທື່ອເນາະ ວ່າຈະຄັດນັກເຕະຜູ້ຍິງເນາະ ແຕ່ວ່າຕອນນີ້ເຮົາຄັດແຕ່ນັກເຕະຜູ້ຊາຍເດີເຈົ້າ. ເຮົາຈະເຂົ້າໄປເບິ່ງໃກ້ໆເນາະ ເພາະວ່າແຟນຄລັບກຸ່ມຖ່າຍຮູບນຳຫຼາຍເນາະ ບໍ່ວ່າຈະເປັນນ້ອງອະນຸສັກ ຫຼືວ່ານ້ອງໆຄົນອື່ນເນາະ ທີ່ເປັນນັກເຕະຂອງ WAG ນາຄານນັ້ນເອງເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຜູ້ໃດທີ່ເບິ່ງໄລຟ໌ສົດຢູ່ເນາະ ຖ້າວ່າມີໂອກາດໄດ້ມາເນາະ ບຸນທາດຫຼວງ ແມ່ນສາມາດມາເບິ່ງໄດ້ເດີເຈົ້າ ຢູ່ທີ່ບູດນາຄານັ້ນເອງເນາະ ບູດຂອງ WAG ນາຄາຂອງເຮົາເນາະ ຢູ່ທີ່ທາດຫຼວງນີ້ເອງເນາະ ເຊິ່ງຈະຢູ່ແຖວໆໜ້າເວທີນັ້ນເອງເນາະເຈົ້າ ກໍຄືໜ້າເວທີນີ້ເອງເນາະ. ສະນັ້ນຢູ່ທີ່ເດີ່ນນັ້ນເອງເນາະ ເດີ່ນບູດ ເດີ່ນບຸນທາດຫຼວງເນາະ. ເຈົ້າເນາະ ສຳລັບຜູ້ທີ່ວ່າຢາກສັ່ງເສື້ອເນາະ ແມ່ນສາມາດສັ່ງໄດ້ເດີ ໃນທາງ WhatsApp ຂອງຂ້າພະເຈົ້າກໍໄດ້ເນາະ ສາມາດແຊັດທັກເຂົ້າມາໄດ້ເນາະ ຢູ່ທີ່ເບີ 02058356388 ຫຼືວ່າທັກຫາມາທາງເພຈໄດ້ເດີເຈົ້າ. ແລ້ວເຮົາຈະມີການຝາກເຄື່ອງໄປນັ້ນເອງເນາະ ບໍ່ວ່າຈະເປັນອະນຸສິດ ຮຸ່ງອະລຸນເນາະ ຫຼືວ່າສາຂາອື່ນໆເນາະ. ຢູ່ໃນໄລຟ໌ສົດຢູ່. ກົດ ປິດກໍໄດ້ນະ. ເອີ ຄົນບໍ່ຫຼາຍປິດກໍໄດ້ ປິດແລ້ວກໍກິນເຂົ້າ ແຕ່ຄົນເບິ່ງບໍ່ຫຼາຍ. ແຊັດມາ ແຊັດມາ ຊິພາໄປ ແຊັດມາຫວາ ຢ່າກາບ ກໍບອກວ່າດຽວໃຫ້ນ້ອງໆໄດ້ພັກຜ່ອນກິນເຂົ້າຫຍັງ ເທົ່ານີ້ກໍເດີ. ເຈົ້າເນາະ ສຳລັບການໄລຟ໌ສົດແມ່ນເຮົາຈະໄດ້ຂໍຈົບລົງໄປກ່ອນເດີເຈົ້າ ເພາະວ່າເຮົາຈະມາພົບກັນອີກໃນມື້ອື່ນນັ້ນເອງເນາະ. ຖືວ່າມື້ນີ້ແມ່ນຈະຂໍຈົບລົງໄປກ່ອນເນາະ. ຖ້າວ່າຜູ້ໃດສົນໃຈຢາກໄດ້ເສື້ອງາມໆຈາກສະໂມສອນຂອງເຮົາເນາະ ກໍຄື WAG ນາຄານນັ້ນເອງເນາະ ບໍ່ວ່າຈະເປັນຊຸດສີສົ້ມກໍມີເນາະ ສີຂຽວກໍມີເດີເຈົ້າ ບໍ່ວ່າຈະເປັນໄຊນ້ອຍໄຊໃຫຍ່ ມີທຸກໄຊເນາະ. ສະນັ້ນຜູ້ໃດທີ່ວ່າຢາກໄດ້ແມ່ນສາມາດຈັບຈອງເຂົ້າມາໄດ້ເນາະ ບໍ່ວ່າຈະເປັນຢາດົມກໍມີເນາະ ຢາດົມກາ WAG ເນາະ ບໍ່ວ່າຈະເປັນໝວກ ປຶ້ມ ກະເປົາ ບິກ ເຮົາມີເບິດເນາະເຈົ້າ. ສະນັ້ນເນາະ ຝາກອີກເທື່ອໜຶ່ງເນາະເຈົ້າ ຜູ້ໃດທີ່ວ່າສົນໃຈແມ່ນສາມາດທັກເຂົ້າມາທາງເພຈໄດ້ ຫຼືວ່າທາງເບີຂອງຂ້າພະເຈົ້າເນາະ 58356388 ເດີເຈົ້າ. ສະນັ້ນໃນມື້ນີ້ຂ້າພະເຈົ້າຈະຂໍຈົບໄລຟ໌ໄປກ່ອນເນາະ ແລ້ວພົບກັນໃໝ່ໃນມື້ອື່ນ. ຂໍກ່າວຄຳວ່າສະບາຍດີເຈົ້າ.